ສຸກສະບາຍດີ ສຸຂີຈະເລີນພອນ. ມື້ນີ້ຈະພາມາຊົມບັນຍາກາດທີ່ບ້ານກວ້າງ ເມືອງໄຊຈຳພອນ ແຂວງບໍລິຄຳໄຊ. ອັນນີ້ກໍເປັນໝູ່ບ້ານຢູ່ຫ່າງໄກສອກຫຼີກ ຢູ່ຫຸບເຂົາ ໃນເຂດຫ່າງໄກຈາກຕົວເມືອງ. ດຽວມື້ນີ້ຊິພາມາເບິ່ງບັນຍາກາດພາຍໃນບ້ານແຫ່ງນີ້ວ່າເປັນແນວໃດ ວິຖີຊີວິດການເປັນຢູ່ຂອງເຂົາເຈົ້າ. ອັນນີ້ກໍເປັນເຮືອນຊານຂອງເຂົາເຈົ້າ. ເປັນເຮືອນຍົກສູງສອງຊັ້ນ ລຽນແຖວລົງໄປຕາມລ່ອງພູ ລົງສູ່ແມ່ນ້ຳ. ສ່ວນຫຼາຍເຂົາກໍ ວິຖີຊີວິດການເປັນຢູ່ກໍຢູ່ຕິດກັບທຳມະຊາດ ໃກ້ແມ່ນ້ຳ ສະດວກໃນການທຳມາຫາກິນ. ນີ້ເດັກນ້ອຍ ການເປັນຢູ່ແບບລຽບງ່າຍເນາະ. ດຽວພາລົງໄປຊົມແຖວລຸ່ມແມ່ນ້ຳ. ບາງເຮືອນກະເຮັດເຮືອນໃໝ່ ບາງເຮືອນກະຍັງເປັນເຮືອນຝາກະຕາດຢູ່. ແຜງໂຊລາເຊວກາງບ້ານ. ອັນນີ້ກະເປັນຮ້ານຄ້າເດີ ຮ້ານຄ້າ ກຳລັງເຮັດຢູ່. ຊາຍແດນຕິດກັບທາງຫວຽດນາມ ການເວົ້າພາສາກະໄປທາງຫວຽດນາມ ເຊັ່ນວ່າກິນເຂົ້າກະຍັງເປັນ ăn cơm. ນີ້ໝູກະລ້ຽງແບບທຳມະຊາດເລີຍ ໝູນ້ອຍເປັນຕາແພງ. ດຽວພາລົງໄປເບິ່ງແມ່ນ້ຳຢູ່ທາງລຸ່ມພຸ້ນ. ນ້ຳໃສກໍເປັນນ້ຳລິນເນາະ. ໄປເປີດດູຂວາອຸ່ນ ນ້ຳມາແຮງບໍ່? ອັນນີ້ແມ່ນຕໍ່ມາຈາກພູເລີຍ ມາບໍ່? ນີ້ ນ້ຳມາບໍ່ແຮງປານໃດເນາະ. ຈະແມ່ນເພິ່ນອັດໄວ້ຢູ່. ປູກຜັກປູກຫຍັງແບບນີ້ເລີຍ. ອັນນີ້ແມ່ນເລົ້າເຂົ້າ ເລົ້າເຂົ້າເຂົາເຈົ້າກໍເຮັດຕິດໆກັນຢູ່ພີ້ເລີຍ ເປັນໂຊນ. ໂອ້ ທາງລຸ່ມນີ້ໜ້າຈະເປັນເຂົາເຮັດຄຳ. ນີ້ໄປເບິ່ງທົ່ງນາ ອັນນີ້ຫ້ວຍ. ອັນນີ້ຈະເປັນແຄ້ມຄົນງານກະຂຸດຄົ້ນເອົາຄຳຂອງເຂົາເຈົ້າ. ເປັນແຄ້ມ. ອັນນີ້ແມ່ນສະຖານທີ່ບ່ອນເຂົາຂຸດຄົ້ນເອົາຄຳ ເຂົາກະຈົກເອົາຕາມລຽບໆແມ່ນ້ຳແບບນີ້ເລີຍ. ເດ້ ຄົນຫູເປີດນະ. ປິດບໍ່ເປັນບາດນີ້ ໄດ້ຍັນລົງເດ້. ນີ້ດອກເຜິ້ງ ຫຼືວ່າດອກກ້ວຍໄມ້ ງາມ ບານກວ້າງ ໂອ້ ງາມເນາະ. ແມ່ນດອກອັນເລີນີ້ ບໍ່? ອັນນີ້ກຳລັງເປັນດອກເນາະ. ອີມສຳພາດນຳ ເຖົ້າຈື່ອະເລີ ເຖົ້າເດ ຈື່ໄມ້ຕິດ ແອງນີ້ລະຈື່ອະເລີ ຈື່ວິນ ວິນໄມ້ຕິດເນາະ. ໂອ້ ຫຼໍ່ເນາະໝູ່ເນາະ ສອງຄົນເນາະ. ແອງນີ້ແຮງຫຼໍ່ເດ້ແອງນີ້. ໂອ້ ມີຜູ້ສາວແລ້ວບໍ່ເຮີ້ຍ? ບໍ່ມີ ແອງນີ້ຊະ. ໂອ້ ເດີ ບໍ່ມີຊະ ຫຼໍ່ປານນີ້ຜູ້ສາວບໍ່ມັກວ່າ. ອັນນີ້ໂຕເລີນີ້ ເປັດ ເປັດ ປີ້ງເປັດບໍ່? ປີ້ງ. ອໍ ດອກເຜິ້ງຫຼາຍເນາະ ບ້ານນີ້ເນາະ ພຸ້ນນະ ເຕັມໆ. ປູກຂຶ້ນຮອດເໜືອ ມາເຊີ. ອັນນີ້ກໍເປັນໝູ່ບ້ານ ເພິ່ນລະມາເຮົາແລ້ວບັດນີ້ ຄັກລະ. ລໍເຫັນມາຈົນເຮົາ. ເຮົາອີ່ເລີເຖົ້າ. ອັນນີ້ກໍເປັນຮ້ານຂາຍເຄື່ອງເດ້ ຮ້ານຂາຍເຄື່ອງຂອງໝູ່ບ້ານ. ມາຈົນເຮົາ. ໝາກກໍຫຼາຍໆເນາະ ກໍໝາກມິ້ນ ກໍໝາກມ່ວງ ກໍໝາກລຳໄຍ ກຳລັງເປັນດອກ ຄືຊິຫຼາຍ ໃສ່ໄດ້ເປລະ. ອັນນີ້ເຮືອນເພິ່ນມ້າງລະ ເຂົາແຕ່ລະກໍມາເຮົາ. ໂອ້ຍ ເດັກນ້ອຍ. ວ່າແມ່ນອອກ ກິນຂະໜົມບໍ່? ກິນບໍ່ຂະໜົມອະ? ກໍເລີຍລະ ມາເຫັນຊ້ຳ. ເປັດກະ ກະບໍ່ຫຼາຍປານໃດເນາະ ຫຼັງຄາເຮືອນ ປະມານ 50 ຢູ່ບໍ່ ປະມານ 50 ຫຼັງຄາເຮືອນນີ້ແຫຼະ. ສາຍແມ່ນ້ຳ. ໂອ້ ພ້າວ ເປັນຕາແຊບແທ້ ໂອ້ ພ້າວ. ແລ້ວກໍປູກຜັກຢູ່ໃກ້ໆເຮືອນ ເປັນສວນຄົວ ຕົ້ນພ້າວ. ອັນນີ້ແມ່ນປ້ຳນ້ຳມັນເດີນີ້ ປ້ຳນ້ຳມັນ ຜູ້ໃດມາໃສ່ນ້ຳມັນກະມາໃສ່ນີ້ໄດ້. ປ້ຳນ້ຳມັນແອັດຊັງ ແຕ່ສ່ວນບໍ່ມີ. ເປັນຮ້ານຄ້າ. ຂາຍອະເລີ ຂາຍນ້ຳປັ່ນ ຂາຍໝາກໂມ ຂາຍໝາກມ່ວງ. ຊື່ອະເລີ ຮະ? ຊື່ອະເລີ ປັ່ນ ນ້ຳປັ່ນ. ລົດຈົກ ສະຖານີລົດເອົາມາຮອດນີ້ໄດ້ ໃສ່ໂຟວິນພຸ້ນລະ ສະຖານີລົດ ລົດຈົກ. ຕອນນີ້ກໍຊິພາມາເບິ່ງນ້ຳຕົກຕາດທີ່ບ້ານກວ້າງ ເປັນແນວໃດ ໄປຊົມນຳກັນເລີຍ. ພາໄປເບິ່ງນ້ຳຕົກຕາດ. ຢູ່ທາງໜ້າ. ອັນນີ້ບໍ່ນ້ຳຕົກນີ້? ນ້ຳຕົກ. ຫໍຜີບ້ານ ບ້ານກວ້າງ ຕອນແລງຊິມານອນຢູ່ນີ້ເພິ່ນວ່າ. ແຕ່ຕອນນີ້ພາໄປເບິ່ງນ້ຳຕົກຕາດ ພາໄປເບິ່ງໃກ້ໆເນາະ. ນີ້ ເຂົາກໍຊິຕໍ່ນ້ຳເອົາໄປໃຊ້ ກໍເອົາຢູ່ບ່ອນນີ້ລະເນາະ ເປັນນ້ຳຕົກຕາດນ້ອຍໆ ຢູ່ທາງເທິງເຂົາກໍຊິອັດໄວ້.